ໂດຍ ສະບາຍດີ ໂດຍ ສະບາຍດີ ໂດຍ ກໍມື້ນີ້ເນາະ ຂ້າພະເຈົ້າຊື່ເຢີ ເປັນຕົວແທນຂອງແຮັບປີ້ວັນເນາະ ກໍຄືທີມງານເຮົາມື້ນີ້ໄດ້ມີໂອກາດມາສຳພາດ ກໍຄືຄົນທີ່ວ່າກິນແລ້ວເກີດຜົນລັບຈາກແຮັບປີ້ວັນເນາະ. ໂດຍ ດຽວມື້ນີ້ເຮົາຈະມາຮູ້ຈັກກ່ອນເນາະ ດຽວແນະນຳຕົວເອງກ່ອນ. ອໍ ອັນນີ້ຊື່ວອນເນາະ ເປັນຄົນຫຼວງນ້ຳທາເນາະ. ຢູ່ຫຼວງນ້ຳທາມາເນາະ. ແມ່ນ. ອໍ ໂດຍ ຊັ້ນດຽວຂໍຖາມກັນທີ່ໄປທີ່ມາ ທີ່ວ່າກ່ອນຈະມາກິນແຮັບປີ້ນີ້ ຄືເປັນພະຍາດອີ່ຫຍັງ? ທີ່ໄປທີ່ມາເປັນແທ້ໆຫັ້ນ ເຈັບໜັກແທ້ໆຫັ້ນເນາະ ຄືເປັນແບບພູມແພ້ ພູມແພ້ໃນທີ່ນີ້ຄືເປັນລິດສີດວງດັງເນາະ ເພາະວ່າລິ້ນດັງມັນຈະແດງ ແລ້ວກໍມັນຈະອັກເສບ ອັກເສບແລ້ວມັນຂຶ້ນມາຮອດຕາ ແລ້ວກໍມັນຈະແບບຈາມຕະຫຼອດເວລາ ມັນມີແຕ່ນ້ຳມູກໄຫຼຕະຫຼອດເວລາ ເຮັດໃຫ້ທໍລະມານ. ເປັນຄ້າຍໆຄືລິດສີດວງດັງ. ແມ່ນ. ອໍ ເປັນມາດົນຂະໜາດໃດ? ເປັນມາໄດ້ເກືອບ 2 ປີ. 2 ປີແລ້ວ. ແມ່ນ. ເຄີຍໄປຮັກສາຢູ່ໃສມາກ່ອນ? ກໍມີແຕ່ກິນຢາຫຼວງເນາະ ກິນຢາຫຼວງກໍມັນຈະລະງັບແບບແຄ່ຊົ່ວຄາວປະມານ 3 ມື້ກໍກັບມາເປັນອີກ ມັນຈະລະງັບແຄ່ ກໍດຽວເຮົາຕ້ອງໄດ້ກິນປະຈຳ. ແມ່ນ. ອໍ ແລ້ວອັນມາຮູ້ຈັກແຮັບປີ້ວັນໄດ້ຈັ່ງໃດ ລະກິນແລ້ວອາການເປັນແນວໃດລະຕອນນີ້? ອໍ ຄືຈະມາຮູ້ຈັກແຮັບປີ້ວັນ ຄືເຫັນຄົນຢູ່ຂ້າງຢູ່ໃກ້ເນາະ ແລ້ວລາວມາ ລາວເປັນສະມາຊິກແຮັບປີ້ວັນ ລາວຂາຍແຮັບປີ້ວັນຢູ່ຕະຫຼອດ ແຕ່ເຫັນລາວໄປສົ່ງເຄື່ອງຕະຫຼອດ ທີນີ້ຄືຢາກກິນ ກໍເລີຍລາວວ່າມັນດີ ເອົາ ລາວກໍຄິດວ່າດີແທ້ບໍ່ ລາວວ່າ ເອີ ມັນດີ ດີ ເຂົາວ່າດີ ກໍລອງກິນລອງເບິ່ງ ຫຼັງຈາກກິນກ່ອງໜຶ່ງ ອາການມັນກໍຮູ້ສຶກວ່າດີຂຶ້ນ ຕໍ່ມາກໍເລີຍກິນເລື້ອຍໆ ເລື້ອຍໆ. ຢ່າງຮູ້ວ່າຕົວເອງເລີ່ມດີຊັດເຈນແລ້ວແມ່ນກິນປະມານກ່ອງທີເທົ່າໃດ? ເຫັນຜົນແຕ່ກ່ອງແລກເລີຍ ເຫັນຜົນທີ່ວ່າມັນເຮັດໃຫ້ບໍ່ຈາມ ແລ້ວກໍມັນຈະບໍ່ເຈັບບໍ່ປວດນະ ຕັ້ງແຕ່ກ່ອງແລກເລີຍ. ອໍ ກ່ອງແລກເລີຍເນາະ. ແມ່ນ. ປັດຈຸບັນນີ້ກິນມາໄດ້ປະມານດົນຂະໜາດໃດລະ? ຕອນນີ້ກໍເກືອບປີລະ. ເກືອບປີແລ້ວເນາະ. ອໍ ຄືດີແລ້ວ ແຕ່ວ່າຍັງກິນບຳລຸງ. ແມ່ນ. ແລ້ວຕອນນີ້ຫາຍຂາດ ແຕ່ວ່າແຄ່ກິນພໍເພື່ອແບບສຸຂະພາບຕົວເອງໄວ້ຊື່ໆ. ແລ້ວນອກຈາກພູມແພ້ນີ້ ມີພະຍາດອື່ນອີກບໍ່? ມີ ຄືປາກມົດລູກອັກເສບ ອັກເສບທີ່ວ່າປີກມົດລູກທາງໃນ ເພາະວ່າເນື່ອງຈາກທີ່ເຮົາເກີດລູກເນາະ ແລ້ວເຮົາຄະລຳບໍ່ໄດ້ ເຮົາກຳບໍ່ໄດ້ຫັ້ນນະ ເພາະວ່າຜົວຕ້ອງເຮັດວຽກ ເຮົາຕ້ອງຢູ່ຜູ້ດຽວ ເລີຍເຮັດວຽກໜັກເລີຍຊີ້ນະ ແລ້ວມັນກໍເຮັດໃຫ້ເຈັບ ແລະ ຍ່າງບໍ່ໄດ້ ມັນອັກເສບມາຈ່ອງໃສ່ແອວ ແລ້ວຍ່າງບໍ່ໄດ້. ອໍ ແລ້ວກິນແຮັບປີ້ວັນນີ້ເປັນແນວໃດ? ດີທັງສອງເລີຍ. ແມ່ນ ຫາຍຄືຫາຍປິດຖິ້ມ ຄືຕອນນັ້ນທໍລະມານສຸດ ຍ່າງກໍບໍ່ໄດ້ ພູມແພ້ກໍໜັກ ແລ້ວກໍເຈັບມົດລູກກໍຫຼາຍ ມົດລູກນີ້ກໍເຈັບໜັກເລີຍ ຍ່າງບໍ່ໄດ້ເນາະ ມັນຈະເຈັບຈ່ອງໃສ່ແອວເດ້ ເພາະວ່າເຮົາເຮັດວຽກໜັກແຕ່ເດືອນແລກເລີຍ ຜົວໄປຢູ່ແລ້ວເຮົາໄປຫິ້ວນ້ຳມາອາບຊີ້ນະ ເຮົາຕັກນ້ຳ. ອໍ ເຮືອນກຳ ຜິດກຳນຳແມ່ນບໍ່? ແມ່ນ. ໂອເຄ ໂດຍ ກໍສະແດງວ່າຕອນນີ້ອາການດີຂຶ້ນຫຼາຍເຕີບແມ່ນບໍ່? 100 ເປີເຊັນ. 100 ເປີເຊັນເນາະ ໂອເຄເນາະ ກໍມີແຕ່ຢາກໃຫ້ຝາກຫາຄົນທີ່ວ່າເປັນພູມແພ້ ຫຼືວ່າເປັນມົດລູກຈັ່ງຊີ້ ຢາກຝາກເຂົາເຈົ້າວ່າ ຈະກິນແນວໃດຈັ່ງໃດຫັ້ນເນາະ. ອໍ ອັນນີ້ຄືຈະຝາກເນາະ ອັນນີ້ກໍເປັນແບບນີ້ມາເກືອບ 2 ປີ ແລ້ວກໍເປັນໜັກເນາະ ແຄ່ເຮົາຕັ້ງໃຈກິນຫັ້ນນະ ແຄ່ກ່ອງແລກມັນກໍຈະເຫັນຜົນວ່າດີຂຶ້ນຫຼາຍເລີຍ ແລ້ວກໍກິນມື້ລະ 2 ເມັດກ່ອນນອນ ແລ້ວກໍຕອນເຊົ້າຫັ້ນກິນ 2 ເມັດ ກ່ອນນອນ 2 ເມັດ ແຄ່ມື້ລະ 4 ເມັດເນາະ ແລ້ວກໍເຫັນຜົນກ່ອງແລກເລີຍ ຖ້າຮູ້ສຶກວ່າດີຂຶ້ນປະມານ 70-80 ບາດ ເຮົາກິນສາມກ່ອງຊີ້ ມັນກໍເຂົ້າ 70-80 ເປີເຊັນແລ້ວຊີ້. ຖ້າວ່າຜູ້ໃດເນາະ ແບບມີອາການແບບນີ້ເນາະ ກໍຄືແບບພູມແພ້ ແບບລິດສີດວງດັງບໍ່ ຫຼືວ່າອັກເສບມົດລູກຈ່ອງໃສ່ແອວ ກໍສາມາດກິນໄດ້ນະ ລອງເອົາໄປກິນລອງເບິ່ງວ່າມັນດີແທ້ແນ່ນອນເນາະ. ອັນນີ້ເຮົາ ອັນນີ້ຄື ເປັນຄົນທີ່ກິນ ແມ່ນເນາະ. ເນາະ ກໍມີແຕ່ຝາກໃຫ້ຄົນທີ່ເຂົາຈະເປັນເນາະ ໃຫ້ກິນເນາະ ເພາະວ່າຂອງຈັ່ງຊີ້ມັນຕ້ອງລອງດ້ວຍຕົວເອງແມ່ນບໍ່? ແມ່ນ. ເນາະ ໂອເຄ ກໍມື້ນີ້ກໍຂໍຂອບໃຈເນາະ ຂອບໃຈຫຼາຍໆທີ່ວ່າມາໃຫ້ສຳພາດເນາະ ໂດຍ ກໍຂໍຂອບໃຈ.